ປີນີ້ໄດ້ປູກມັນບໍ່? ປູກຢູ່ ປູກຄືເກົ່າຫັ້ນແຫຼະ ອາຊີບເຮົາ. ປະຖິ້ມກໍບໍ່ໄດ້ ປະແຮງແລ້ວແຫຼະ ເອົາໃສກິນເນາະ ປະກໍບໍ່ມີນະ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກໍຢູ່ທາງບ້ານເຮືອນສາວແຕວຄືເກົ່າຄືເດີມ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ໂທ້ ຫຼັງຈາກທີ່ເປີດໂຕແພນໃໝ່ໄປເນາະ ພີ່ນ້ອງ ເປີດໂຕແພນໃໝ່ສາວແຕວໄປເນາະ ພີ່ນ້ອງເອີຍ. ກໍມີຫຼາຍຄົນວ່າ ມີທັງອ້າຍນີ້ເພິ່ນວ່າ ໜ້າຕາແຟນສາວແຕວ ໜ້າຕາຄືນ້ອງສີໄຊເນາະ. ບາງຄົນກະຍິນດີນຳພີ່ນ້ອງ ບາງຄົນກະເພິ່ນວ່າໃຫ້ເບິ່ງກັນໄປດົນໆກ່ອນເນາະ ຢ່າຟ້າວດ່ວນຕັດສິນໃຈເນາະ. ກະຖືວ່າແນວທາງທີ່ດີຢູ່ເນາະ ພີ່ນ້ອງເອີຍ ໃນຄອມເມັນກັນເນາະ. ກະບາງຄົນເພິ່ນກະຫວັງດີເນາະ ພີ່ນ້ອງເອີຍ ບໍ່ໃຫ້ຟ້າວລີບດ່ວນຕັດສິນໃຈ ໃຫ້ເບິ່ງກັນກ່ອນ ພີ່ນ້ອງເອີຍ ເບິ່ງກັນໄປ ໂອ້ ເບິ່ງກັນໄປດົນໆກ່ອນ ເພິ່ນວ່າເນາະ ຢ່າງໜ້ອຍໆກໍໄດ້ສັກເຄິ່ງປີເນາະ ແຕ່ເພື່ອຊິຮອດມື້ເພິ່ນມາໄຫວ້ມາຂໍນີ້ກະເກືອບເຄິ່ງປີພຸ້ນແຫຼະເນາະ ພີ່ນ້ອງເອີຍ ເພາະວ່າເພິ່ນວ່າແລ້ວກ່ຽວເຂົ້າເນາະ. ໂອ້ ເວົ້າແລ້ວກໍຄໍແຫ້ງ ນ້ຳກິນບໍ່ນີ້ນະ? ກິນເດີ ນ້ຳເຢັນກັນພີ່ນ້ອງເອີຍ. ສາວແຕວເພິ່ນເກັບສີເຮືອນໃໝ່ຢູ່ພີ່ນ້ອງເອີຍ ສີມັນຫຼອນແລ້ວເພິ່ນວ່າ ວ່າຊິຫຼອນໄວຫຼອນວ່າແທ້ເນາະ ເກັບສີອີກເລີຍ ທາສີກໍເປັນເນາະ ເກັບສີກໍເປັນ ຄັນຮູ້ແນວນີ້ຈ້າງຊ່າງດອກອັນນີ້. ໂອ້ ພີ່ນ້ອງເອີຍ ເກັບສີເລີຍ ໂທ້ ເປັນແນວໃດ ໄດ້ເຂົ້າເບິ່ງຄລິບເຈົ້າຂອງຢູ່ບໍ່ ສາວແຕວ? ເບິ່ງຢູ່ ເບິ່ງຢູ່ ອ່ານຄອມເມັນຢູ່ບໍ່? ອ່ານຢູ່ ອ່ານຢູ່ ເພິ່ນວ່າແນວໃດແດ່? ອໍ ແຕ່ເຊົ້ານີ້ຫາກໍມີຄົນດຽວຄອມເມັນ ຊິມີຄົນດຽວ ປິດໄຟແດ່ ປິດໄຟ ໂອ້ ໂທ້ ເກັບສີບໍ່ບັດນີ້? ແລ້ວກໍໄດ້ຮອດຫັ້ນ ສອງລັອກ ໂດຍ ຢ້ານມັນແຂງ ຢ້ານສີແຂງບໍ່? ເຮັດທາໃຫ້ເບິດຊະເນາະ ກະເທີນມັນເດືອແລ້ວກໍໃສ່ໃຫ້ເບິດຊະ ເພິ່ນວ່າ ພີ່ນ້ອງ ເຮັດໄປເຮັດຍາມແດດ ຄືບໍ່ໄປເຮັດຢູ່ພັງນັ້ນກ່ອນ ມັນຮົ່ມ ແມ່ນ ຮົ່ມບໍ່ທາງນັ້ນ? ຮົ່ມ ຄືໄປເຮັດພັງຮົ່ມກ່ອນ ຍາມແລງກໍມາເຮັດພັງນີ້ບັດນີ້ ໄປ ຖືເອົາ ຖືເອົານີ້ ເຮັດພັງຮົ່ມກ່ອນ ແຕ່ວ່າ ບໍ່ລ້າງກັນບໍ່? ຄືມີແຕ່ຂີ້ຕົມແທ້. ຫື? ກັ່ງກວ່າຮອດຂ້ອຍພຸ້ນແຫຼະເຈົ້າ ອັນນີ້ເນາະ ເທພື້ນກໍໄດ້ ທາສີກໍໄດ້. ຝຶກໄວ້. ຝຶກໄວ້ເນາະ. ຈະໄດ້ເປັນເມຍຊ່າງ. ໂອ້ ຜູ້ບ່າວເຈົ້າເພິ່ນເປັນຊ່າງບໍ່? ໂດຍ. ໂອ້ຍ ຄັກແລ້ວຊະເນາະ. ມານີ້ກະ ໝ່ອງໃດມັນບໍ່ຄັກບໍ່ແນ່ກະຕໍ່ເຕີມເອົາບາດນີ້. ເພິ່ນຢູ່ໃກ້ ເພິ່ນວ່າຊິມາຈອດປະຕູໃຫ້ຢູ່. ຈອດປະຕູໝ່ອງໃດນະ? ປະຕູໜ້າບ້ານ. ອໍ ຈອດປະຕູໜ້າບ້ານ. ເອົ້າ ກະໃຫ້ເພິ່ນເສຍສະຫຼະມາກວ່າຈັກສອງສາມມື້. ວຽກເຂົາເຈົ້າຫຼາຍ. ເພິ່ນເປັນໄອ້ຜູ້ຮັບເໝົາບໍ່? ໂດຍ. ຮັບເໝົາໄອ້ຮັບເຮັດເຮືອນເຮັດຫຍັງນີ້ບໍ່? ແມ່ນ. ໂອ້ ໂດຍໆ. ຮັບເຮືອນເຂົາເຈົ້າສອງຫຼັງ. ຄັກແລ້ວຊະເນາະ. ຍັງຫຼາຍບໍ່ສີ? ໂອ້ ຍັງຫຼາຍເຕີບເນາະ. ຫຼາຍຢູ່ ຂອບເຮືອນ. ທາຊ່ອຍບໍ່? ຂ້ອຍຊິເປັນທາງາມຢູ່ບໍ່ຂ້ອຍ? ຮະ ມາຢ້ຽນເຮືອນເຈົ້າຂີ້ຮ້າຍຫັ້ນນະ. ເປັນຫຍັງ ໄດ້. ໄດ້ຢູ່ບໍ່? ໄດ້. ໃຫ້ເຈົ້າລອງເບິ່ງກ່ອນ ດຽວຂ້ອຍຊິຕາມຫຼັງດອກ. ກິນເຂົ້າແລ້ວບໍ່? ກິນເຂົ້າແລ້ວ. ກິນຕົ້ມໄຂ່. ກິນຕົ້ມໄຂ່. ເບິ່ງ ໄຫ້ຫຍັງມື້ຄືນນີ້ ຮະ? ວະ ໄຫ້ຫຍັງມື້ຄືນນີ້ ຮະ? ຕົກປ່ອງ. ຕົກປ່ອງນະໄຫ້ເນາະ. ໂອ້ຍ ເບິ່ງ ຂາຕົກປ່ອງນະ ເບິ່ງ ໃສ ຂາຂ້າງໃດ? ໃສເບິ່ງ ໃສ ເຈັບໝ່ອງໃດມື້ຄືນນີ້? ໂອ້ຍ ບໍ່ໄດ້ເຈັບກໍໄຫ້ ບໍ່ໄດ້ເຈັບກໍໄຫ້ເນາະ. ວ່າຊິເກັບສີ່ບານປະຕູ ກໍເລີຍລູກບໍ່ນອນ. ປີນຂຶ້ນມັນຍາກ. ສີ່ບານປະຕູກໍຍັງບໍ່? ຍັງຢູ່. ອີ່ຫຍັງລະບາດນີ້? ເພິ່ນມາສົ່ງນ້ຳບໍ່? ໂດຍ. ເຈົ້າບໍ່ໄດ້ເອົານຳເພິ່ນບໍ່? ຂ້ອຍສະບາຍແລ້ວ ຂ້ອຍກິນນ້ຳຝົນ. ກິນນ້ຳຝົນ. ໂດຍ. ໂອ້ ໂຕ່ງເອົານ້ຳຝົນບໍ່? ໂດຍ. ກິນນ້ຳຝົນ. ແນວໃດ? ແນວໃດ? ສະບາຍນະ. ຮະ? ບັດເພິ່ນຢາກຫຍອກບັດນີ້ ເອົ້າ ເອົ້າ ເພິ່ນອາລົມດີ. ອາລົມດີແລ້ວພີ່ນ້ອງເອີຍ. ໂອ້ຍ ມີມື້ນີ້ແລ້ວມາຈັບຫຍອກ. ເອົ້າ ເອົາແນວໃດບັດນີ້? ບໍ່ ເຈົ້າບໍ່ຢ້ານນະບໍ່? ເຊົາແລ້ວບໍ່ຢ້ານ? ບໍ່ຢ້ານ ຄົນນີ້ເພິ່ນບໍ່ຢ້ານ. ບໍ່ຢ້ານແລ້ວເນາະ ບັດນີ້ເນາະ. ໂອ້ຍ ແຕ່ກີ້ເດ້ ນັ່ງໃກ້ແມ່ກໍບໍ່ໄດ້ ໄຫ້ໂລດ. ດີແລ້ວ ດີແລ້ວ. ມັນແຂງເລີຍ. ເຈົ້າເຊົາແພງນະບໍ່ແມ່ເຈົ້າບັດນີ້? ແຕ່ເກົ່ານີ້ໃກ້ແມ່ບໍ່ໄດ້ເນາະ. ທາສີຊ່ອຍແມ່ເຈົ້າຜູ້ໄປ ໄປ ທາສີຊ່ອຍແມ່ໄປ. ກິນອີກນີ້ ດຽວມາຄືຈັ່ງວ່າເຫັນໃສ່ເສື້ອສີຂາວ. ເປື້ອນ. ມັນເປື້ອນ ມັນປ່ຽນ. ປ່ຽນໃໝ່. ເວົ້າດີ ຂ້ອຍບໍ່ໄດ້ເຄີຍຈັກເທື່ອໄດ້ທາຊົງທາສີນີ້ ສະແຕວ. ເຈົ້າເຄີຍຢູ່ບໍ່? ຂ້ອຍມັກເລື່ອງທາສີນີ້ ຂ້ອຍມັກ. ສິລະປະຂ້ອຍມັກໝົດ. ມັກກັບສິລະປະນະ. ມັກແຕ່ຕອນຮຽນພຸ້ນ ຂ້ອຍມັກ. ມັກສິລະປະກັບຂຽນຖ້ວຍ. ແລ້ວແລ້ວຂ້ອຍນີ້. ຂ້ອຍມັກສິລະປະກັບຂຽນຖ້ວຍ ແຕ່ເລກຕົກ. ຂ້ອຍບໍ່ໄດ້ໃສ່ໃຈເລື່ອງເລກ. ອີ່ຫຍັງກໍບໍ່ໄດ້ສັກຢ່າງຂ້ອຍ ການຮຽນນີ້. ໂງ່ປຶກອີ່ຫຼີເດ້ ຂ້ອຍນະ ຍອມຮັບເລີຍວ່າປຶກ. ຂ້ອຍຄະລຳໃນຕອນຮຽນ. ຄະລຳແນວໃດ? ຕັບທຸກຢ່າງບໍ່ກິນ ຕີນໄກ່. ໂອ້ຍ. ໝົກກໍບໍ່ກິນ. ຂອງກິນທຸກຢ່າງ ຄັນຕັກໃສ່ຖ້ວຍນີ້ກິນ. ມັນຢູ່ຄາຄົກຄາໝໍ້ນີ້ບໍ່ກິນ. ບໍ່ກິນເນາະ. ມັນຮຽນປຶກ. ຮຽນປຶກ. ເອີ ລະວັງຂອງແມ່ເຈົ້າຫັກເດີ. ໂອ້ ຖືກຫົວແມ່ແລ້ວເນາະ. ຍັງປູກຫຍັງອີກອັນນີ້? ປູກແຕງບໍ່? ຄົບ ຍັງບໍ່ທັນໄດ້ປູກໝາກສາລີ. ປູກແຕງ ປູກໄວ້. ໂອ້ ໝຸ່ນ ໝຸ່ນ ໝຸ່ນກ່ອນແລ້ວຂ້ອຍເບິ່ງນີ້. ເດີ ເດີ. ມາ ຂໍມາ ມາ ຂໍໄດ້ມາ ມາ ເອົາມາ ຊິທາມາ ມາພີ້ແປງມາ ມາ ເຕກຫວານນີ້ ເອົາ ເອົາ. ກົດນີ້ ມັນຈືດຢູ່. ໂອ້ຍ ຍາມອາລົມດີກັນເນາະ. ມື້ນີ້ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ. ຢ້ານວ່າຂຶ້ນທາງສີໂພນ ວ່າມື້ອື່ນ. ໂອ້ ຕີຄັກຕີແນ່ແທ້. ໃຄກວ່າຢູ່ຊື່ໆເນາະ. ມັນກໍງາມໄປອີກແບບ. ງາມໄປອີກແບບ. ຄືວ່າຈືດໄວ້ເນາະ ສີຈືດໄວ້. ມັນເປັນສີນີ້ມັນນະ ສີແຫຼະ. ສີບໍ່ອາບນ້ຳ. ສີບໍ່ອາບນ້ຳ. ມ່ວນບໍ່? ໂອ້ຍເນາະ. ເດີ ໂອ້ ໂອ້ຍ ໄປແລ້ວບາດນີ້ ໂອ້ຍ ໂອ້ຍ ເມື່ອຍນຳເຈົ້າເດ້ຂ້ອຍ. ບໍ່ຫຼິ້ນ ບໍ່ຫຼິ້ນ. ຍາມມາ ນີ້ແອະ ຍາມມາ ຍາມມາ. ໄປບໍ່? ໄປຂີ່ລົດໄຖໄປບໍ່? ໄປແກ່ນ້ຳອອກໃຫ້ເຂົາພໍ່ເຖົ້າກ່ອນ. ນ້ຳກອກຢູ່ນາ ເພິ່ນວ່ານ້ຳມັນຂົມ ກິນບໍ່ໄດ້. ໄອ້ໃຊ້ບໍ່ໄດ້ ພາເຂົ້າມາຫຍັງບໍ່ໄດ້ ວ່າມັນຂົມເພິ່ນ. ຈັກ ປົກກະຕິກໍໃຊ້ຢູ່ ແລ້ວເພາະວ່າຂົມ. ຂ້ອຍບໍ່ເຄີຍເຫັນໜ້າເຈົ້າຈັກເທື່ອ. ບໍ່ເຄີຍເຫັນບໍ່? ເອົ້າ ບໍ່ວ່າບໍ່ເຄີຍເຫັນ. ໄປເດີປີນີ້ເດີ ທ່ານຢາກເຫັນ. ມັນບໍ່ໄດ້ໄປໃສ. ໄປໃສເນາະ ຢູ່ເຝົ້າເຮືອນນີ້ແຫຼະເນາະ. ບໍ່ແລ້ວ ຍາມວຽກເຮົາກໍໄປຫາເງິນຄືກັນ. ຫາເງິນເນາະ. ຫາເງິນຄືກັນ ຫາສ່ຳຫາໄດ້ ຫາໄດ້ອັນໃດ. ໄປດົກກ້າໃຫ້ຂ້ອຍເດີ. ໂດຍ. ຈ້າງດົກກ້າດອກ. ເອົາເຂົ້າເດ້ ເອົາເຂົ້າກໍໄດ້ ເອົາເງິນກໍໄດ້ ບໍ່ຍາກ. ເອົາເຂົ້າຫັ້ນແຫຼະ. ມັກແບບໃດໄດ້ເບິດ. ມັກເຂົ້າເອົາເຂົ້າ. ເງິນບໍ່ປານໃດ ເອົາເຂົ້າ. ເອົາເຂົ້າກ່ອນເນາະ. ເອົາໄວ້ກິນຍາມຝົນຕົກລິນ. ເຈົ້າກໍທາງາມຄືກັນເຈົ້າກໍເນາະ. ຜ່ານຢູ່. ເຈົ້າຈະລຶງນະ ເຈົ້າຈະປະເດ້ ດົມຕຶ້ມເດ້ ຫົວຟາດພື້ນເດ້. ໂອ້ຍ ນັ່ງລົງ. ອະນາຄົດກໍຢາກເປັນຊ່າງ. ຢາກເປັນຊ່າງ. ພະຍາຍາມ ມື້ລະແຕ້ມ. ຄັນເປັນນີ້ຄືຊິດີເນາະ ບໍ່ໄດ້ເນາະ. ຮະ? ວ່າຄັນເຮົາເປັນນີ້ຄືຊິດີເນາະ. ແມ່ນ ສະບາຍເດ້ລະ. ເງິນມັນກໍສູງ. ແມ່ນ. ເນາະ ເບິ່ງນະ. ໃສ ຢູ່ໝ່ອງໃດ? ຮະ ເບິ່ງ ຢູ່ໝ່ອງນີ້ບໍ່? ມາ ພໍ້ແລ້ວບາດນີ້ ໃສ? ອັນນີ້ບໍ່ ອັນຕົກປ່ອງຄືນນີ້ນະ? ຮ້ອນ ຮ້ອນ ສີ່ປະຕູກໍຈືດເບິດແລ້ວເນາະ. ຮ້ອນໝົດແລ້ວ. ຂອງເຈົ້າຍັງວ່ານີ້ ຂອງຂ້ອຍແຮງ ຕາຍສີເບິດແລ້ວ. ຍັງບໍ່ມີເງິນຢູ່ ຫາເງິນກັນ. ສີເຮືອນກໍຍັງບໍ່ໄດ້ທາ ຫຼາຍປີແລ້ວ ແຕກບໍ່ໄດ້ກະເບື້ອງກໍ ປີໜ້າກໍໄດ້. ສາທຸລະ. ປີນີ້ໄດ້ປູກມັນບໍ່? ປູກຢູ່ ປູກຄືເກົ່າຫັ້ນແຫຼະ ອາຊີບເຮົາ. ດີແລ້ວ. ປະຖິ້ມກໍບໍ່ໄດ້ ປະແຮງແລ້ວແຫຼະ ເອົາໃສກິນ ເນາະ. ປະກໍບໍ່ມີນາ ບໍ່ມີໝ່ອງ ບໍ່ມີເງິນໃຊ້ແລ້ວແຫຼະ ປະນີ້. ໂອ້ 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 ຢ່າບຶ ສີເອີຍ. ໂອ້ຍ ຕິດເຊື້ອແລ້ວເນາະ ແມ່ນ. ໂອ້ ຢ່າໄປຖູເອົາເດ້. ວ່າຊິທາແຕ່ເມື່ອຄືນນີ້ກໍວ່າບໍ່ເຫັນຫູ. ໂຄມຫັ້ນເດ້ ໂຄມມາແຕ່ຕ່າງປະເທດ. ເຫັນວ່າ ໂອ້ ໜ້າເດັດນ້ຳຂີ້ຕົມລະບັດນີ້. ໂອ້ຍເນາະ. ມັນມີໜ່ວຍດຽວກໍເລີຍແພງ. ແພງໄວ້ເຮັດຫຍັງບັດນີ້? ແພງບໍ່ໃຊ້. ໂອ້ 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 ໂອ້. ມັນກໍຖືກສີແລ້ວ ມັນທັນໄດ້ແຫ້ງ ຢ່າໄປສາດໃສ່. ຫັ້ນ ມ່ວນກັບແມ່ເຈົ້ານີ້ແຫຼະເຈົ້າ. ບໍ່ໄດ້ໄປຫຼິ້ນເຮືອນນ້າສາວບໍ່? ບໍ່ໄດ້ໄປເຮືອນ ເພິ່ນໄປປູກມັນບໍ່ທັນແລ້ວ. ແມ່ນບໍ່? ວ່າຊິໄປຊ່ອຍເພິ່ນມື້ໃດກໍບໍ່ໄດ້ໄປ. ຈັ່ງຊີ້ແຫຼະ ເຮົານ້ອຍຄົນ. ແມ່ນ. ແນວໜຶ່ງກໍຍັງແນວໜຶ່ງ. ເອີ ໄປມັນກໍບໍ່ພໍຊິໄດ້ໄປ ມັນຍາກນຳລູກນຳເຕົ້າຫັ້ນແຫຼະ. ໄປກໍບໍ່ພໍຊິໄດ້ຊ່ອຍຫຼອກ ເບິ່ງລູກເຈົ້ານີ້. ລູກເຕົ້າ. ເລາະເບິ່ງທາງນີ້ກ່ອນພີ່ນ້ອງເອີຍ ຫຼັງບ້ານ. ປ້າ ຜັກເພິ່ນ ຜັກນ້ອງນ້ຳຝົນເພິ່ນ. ຍໍເຂົ້າມາເດີບັດນີ້ເດີ. ເອົາ ພີ່ມາ ເບິ່ງລອບໆເຮືອນ ພີ່ມາ. ເທີ ຜູ້ ຜັກບົ້ງ ຄັກດີນີ້ ຜັກຫຍ້າເພິ່ນພີ່ນ້ອງ ຜັກຄະນ້າພຸ້ນ. ເອົ້າ ຝົນຕົກເດ້ນີ້. ໝາກຖົ່ວກິນກ່ອນພີ່ນ້ອງ. ຮະ? ຢູ່ໃສ? ງູໃນໃສນະ? ໃສ? ໝ່ອງຂ້ອຍຍໍບິດບລັອກອອກນະ. ເອົ້າ ເອີ ມັນຊີ້ຢູ່ວ່າຫຍັງ. ໂອ້ ໂຕນ້ອຍໂພດບໍ່ເຫັນເນາະ. ມາບອກຂ່າວດີເລີຍ. ເດັກງູຈັກເນາະມື້ນີ້ເນາະ. ຢາກຊິໄດ້ຮັບເງິນ ເນາະ. ໄປ ໄປ ເອີ ມາໃຫ້ໂຊກແຕ່ເຊົ້າ ມາໃຫ້ໂຊກເນາະ. ໂອ້ ເພິ່ນເຫັນງູບໍ່ກີ້ນີ້ນະ? ເພິ່ນເຫັນງູ. ເອີ ຂ້ອຍຍໍອອກ ຂ້ອຍຍັງບໍ່ເຫັນ. ເອີ ຊ່າງຢູ່ໃນນີ້ເນາະເພິ່ນ. ໄປແລ້ວ ໄປແລ້ວ ບໍ່ຢ້ານ ບໍ່ຢ້ານ. ກິນເອົາເກືອນີ້ເອົາ. ຈະເອົາແລ້ວ. ງູຫຼາຍຢູ່ນຳເຮືອນ. ບໍ່ ຜັກອັນນີ້ເນາະ. ໂດຍ. ຜັກວ່າຈະເດັດໄປກິນນະ. ແມ່ນ. ເມື່ອວານນີ້ເຂົາເຈົ້າເດັດເອົາໄປຈ້ຳປົ່ນ. ຍາວຢຽດເດີ. ກິນກັບຫຍັງແດ່ຜັກນີ້? ລາບກ້ອຍ. ຕຳບັກຫຸ່ງ. ຕຳບັກຫຸ່ງເນາະ. ໂດຍ. ບ່າວຕຳບັກຫຸ່ງຂ້ອຍຍັງເຈັບທ້ອງຢູ່ ກິນໄອ້ຊ່ວງແງວວານນີ້ ໂອ້ຍ. ຂ້ອຍກໍໝົດຄືນ ມື້ຄືນ. ໝົດຄືນເລີຍຂ້ອຍ ຈົນລອຍບັດນີ້. ຄືວ່າບໍ່ສົມປານໃດ ເຈັບທ້ອງເນາະ. ແມ່ນ. ແລ້ວ ແລ້ວຂ້າງໜຶ່ງພຸ້ນ. ແລ້ວ ເອົາຕົວນີ້. ໂອ້ ງານລະອຽດອ່ອນນີ້ກໍເຮັດນຳບໍ່ໄດ້ດອກຂ້ອຍ ຂ້ອຍຄົນໃຈຮ້ອນນະ. ອີ່ຫຼີເດ້ ແບບອອກເຫື່ອອອກແຮງນີ້ໄດ້ຢູ່ ແບບງານເກັບແນວນີ້ນີ້ບໍ່ໄດ້ ສາວແຕວເວົ້າອີ່ຫຼີ. ຂ້ອຍທຸກແບບໄດ້. ຢາກເຮັດຊ່ອຍຢູ່ຫາກບໍ່ໄດ້ວຽກໂຕນີ້. ຂ້ອຍໄດ້ໝົດ ຕົ້ມເຫຼົ້າກໍເປັນ. ຕົ້ມເຫຼົ້າ. ແມ່ນ. ຂ້ອຍເຄີຍຕົ້ມເຫຼົ້າເທື່ອໜຶ່ງ. ໂດຍ. ເຈົ້າຊິຂາຍໝໍ້ຕົ້ມເຫຼົ້າໃຫ້ຂ້ອຍ ໝໍ້ຕົ້ມ ເຂົາວ່າບໍ່. ຕົ້ມເຫຼົ້າກໍເປັນ ເຜົາຖ່ານກໍເປັນ. ເຜົາຖ່ານໄດ້ຈັກຊອບຖ່ານ? ໄດ້ 20 ຊອບ. ເບິດແລ້ວ ເບິດແລ້ວບໍ່ ໄມ້ທີ່ກອງໄວ້ໃນຫັ້ນ? ເບິດແລ້ວ. ແຊບບໍ່? ເອົາ ໂອເຄຊັ້ນເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄດກະຊິໄດ້ຂໍຈົບຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຊ່ອຍເພິ່ນບໍ່ໄດ້ດອກວຽກແນວນີ້ ຢ້ານມັນໄປທຸກທີ່ ມືບໍ່ຕົງ. ອ້າວ ເຫັນບໍ່? ອ້າວ ຕິດສິນແລ້ວເດ້. ໜີບຢ່າງໝັ້ນໃຈ. ງານເຂົ້າແລ້ວບັດນີ້. ງານເຂົ້າແລ້ວ. ແນ່ ໜຽວເລີຍ. ອີຫຍັງຄືຊິນຶດໆບໍ່? ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ສະບາຍດີເດີເນາະ. ໂອ້ຍ ໄປພີ່ນ້ອງເອີຍ.